ຂໍຈະເລີນພອນເຮົາທ່ານທັງຫຼາຍ. ມື້ນີ້ພົບກັບຫົວຂໍ້ທຳທີ່ມີຊື່ວ່າ ທຳທີ່ປະພຶດດີແລ້ວຍ່ອມນຳສຸກມາໃຫ້. ຄວາມໝາຍບາລີວ່າ ທຳໂມ ສຸຈິນໂນ ສຸຂາມາວະຫະຕິ. Always conducive to happiness is the Dhamma which is well practiced. ການປະພຶດທຳສຳຄັນຢູ່ທີ່ຈິດ, ຖ້າຕັ້ງຜິດຈະມົວໝອງບໍ່ຜ່ອງໃສ. ຫາກຕັ້ງໃຈຖືກແລ້ວ, ຈິດໃຈຈະຜຸດຜ່ອງບໍ່ເຄີຍໝອງໃຈ. ສະຕິກໍໄດ້ຄຸ້ມຄອງໃຈບໍ່ຜິດເລີຍທ່ານເອີຍ. ເຊິ່ງມີຄວາມໝາຍວ່າ ເຮົາທ່ານທັງຫຼາຍໃຊ້ເວລາສ່ວນໃຫຍ່ຂອງຊີວິດເຮົາຢູ່ໃນຄວາມຄິດຂອງຕົນເອງ. ໃຫ້ເຮົາໝັ້ນໃຈໄດ້ເລີຍວ່າເປັນສະຖານທີ່ທີ່ໜ້າຢູ່ສະເໝີ. ຖ້າເຮົາຢາກທີ່ຈະສາມາດຢຸດໃຈຂອງເຮົາເອງໄວ້ໄດ້ ຕອນເຮົານັ່ງສະມາທິ, ໃຫ້ຝຶກທີ່ຈະເຮັດໃຫ້ຄຸ້ນເຄີຍອາລົມແຫ່ງຄວາມສະບາຍຕະຫຼອດເວລາໃນຊີວິດປະຈຳວັນຂອງເຮົາທ່ານທັງຫຼາຍ, ເພາະຄວາມສຸກຈາກສະມາທິຈະເກີດຂຶ້ນໄດ້ກໍຕໍ່ເມື່ອໃຈຂອງເຮົານັ້ນຢຸດນິ່ງ ແລະ ໃຈຂອງເຮົາທ່ານຈະຢຸດນິ່ງໄດ້, ໃຈຂອງເຮົາທ່ານຈະຕ້ອງຜ່ອນຄາຍ ແລະ ສະບາຍ. ວິທີງ່າຍໆໃນການມີຄວາມສຸກ ຄືມອງໂລກໃນແງ່ດີ ແລະ ມີເມດຕາຕໍ່ຕົນເອງ, ເພາະວ່າເຮົາຄືຜູ້ຮັບຜິດຊອບຄວາມສຸກຂອງເຮົາເອງ 100 ເປີເຊັນ. ດັ່ງນັ້ນ, ຢ່າໄດ້ຄາດຫວັງໃຫ້ໃຜມາເຮັດໃຫ້ເຮົາມີຄວາມສຸກໄດ້. ຂໍໃຫ້ເຮົາຮຽນຮູ້ໃນການສ້າງຄວາມສຸກໃຫ້ຕົວຂອງເຮົາທ່ານເອງໄດ້. ຂໍຈະເລີນພອນ.